ະບາຍດີທ່ານຜູ້ຊົມທຸກທ່ານ. ມື້ນີ້ກໍຈະພາພວກທ່ານເບິ່ງຫ່ານປ່າທີ່ໃຊ້ຊີວິດຢູ່ໃນເມືອງ ແລະ ກ່ອນອື່ນກໍແມ່ນຂີ່ມາດົນເຕີບແລ້ວກໍເຂົ້າໄຮເວເນາະ. ດີໃຈຫຼາຍທີ່ວ່າເບິ່ງອາກາດມັນເປັນແບບນີ້ ອາກາດ 20 ປາຍອົງສາເຊລຊຽສເນາະ. ທຳມະດາມັນກໍໜາວ ໜາວກວ່ານີ້ຫຼາຍ ແຕ່ວ່າປີນີ້ປີພິເສດ. ນີ້ພໍດີອອກມານີ້ນີ້ ອອກນີ້ໄປກໍບໍ່ໄກ ບຶດດຽວຮອດ. ນີ້ພໍດີມາຮອດ ປາດໂທ້ ເຕັມອາຍາເລີຍ. ເອົາເບິ່ງຊະກັນເນາະ. ອັນນີ້ໝູ່ທຳອິດ ປະມານສີ່ຫ້າໂຕເນາະ. ມັນບໍ່ຢ້ານຄົນນະ ຫ່ານພວກນີ້ນະ. ມັນຄິດວ່າມັນຢູ່ນີ້ແປວ່າມັນລຶ້ງເຄີຍແລ້ວ ແລ້ວວ່າມັນປອດໄພດີ. ເພາະວ່າເຂດນີ້ແມ່ນເຂດໃນເມືອງ ເຮົາບໍ່ມີສິດຍິງມັນ ບໍ່ມີສິດລ່າມັນ. ແຕ່ວ່າການລ່າມັນກໍເປີດແຕ່ເດືອນເຊັບເທັມເບີ ຫຼືວ່າເດືອນກັນຍາຍົນເນາະ ຜ່ານໄປຫວ່າງໜຶ່ງນີ້ ໄດ້ເດືອນໜຶ່ງແລ້ວ. ແຕ່ຫ່ານໂຕນີ້ເຫັນປະຈຳ ເຫັນຢູ່ນີ້ປະຈຳ ຕອນຊັມເມີກໍເຫັນ ແຕ່ວ່າບໍ່ຫຼາຍ. ອັນນີ້ມັນກັບມາແຕ່ທາງທິດເໜືອ ມັນມາແວ່ຢູ່ນີ້ ມັນບິນ ສາມາດບິນໄດ້ທັງເວັນທັງຄືນ. ເວລາລົມ ເມື່ອໃດລົມແຮງໆຫັ້ນນະ ລົມທີ່ວ່າທາງເໜືອໄປທາງໃຕ້ຫັ້ນນະ ມັນຈະຂຶ້ນໂລດ ບິນໄປ ເຫັນບໍ່ ເຫັນແຕ່ມັນເທິງຟ້ານະ ເປັນຮູບໂຕ V ຫັ້ນນະ ແມ່ນມັນນີ້ແຫຼະ ໂຕໃຫຍ່ໆນີ້ແຫຼະ ແມ່ນຫ່ານປ່າ. ຄວາມອັງກິດແມ່ນ geese ເນາະ ຝຣັ່ງກໍເອີ້ນ bernache bernache ຫຼືວ່າ oie oie ການາດານະ ມັນມີຊື່ການາດາເດ້ນີ້ນະ. ແຕ່ວ່າມັນໄປອົບພະຍົບໄປທາງການາດາ ໄປອາເມລິກາ ຍາມໜາວ ຍາມຮ້ອນມັນຂຶ້ນມາການາດາ ອອກແມ່ແຜ່ລູກຢູ່ເທິງໆພຸ້ນແຫຼະ. ເລີ່ມໜາວປັບມັນກໍລົງມາ ແລ້ວຄົນກໍເປີດລ່າມັນເນາະ ແຕ່ວ່າບໍ່ເປັນຕາບຸນນະ ມັນກໍມີຄົນໄປລ່າມັນນະ. ແຕ່ວ່າສ່ວນມາກກໍແມ່ນຍັງຫັ້ນແຫຼະ ເພາະມັນຫຼາຍ ມັນເປັນລ້ານອັນນີ້ນະ. ແຕ່ກີ້ສະຖິຕິປີ ຫຼາຍໆປີຜ່ານໄປນະ ຂ້ອຍຟັງຂ່າວເຂົາເວົ້າຫັ້ນນະ ມີປະມານ 2 ລ້ານໂຕ ຢູ່ເຂດນີ້ ຫຼາຍເດ້ 2 ລ້ານເນາະ. ເຂົາຍິງກັນມື້ລະສາມ ມື້ລະສີ່ ມື້ລະຫ້າ ມື້ລະຫົກ ບໍ່ໝົດຈັກເທື່ອນະ. ອັນນີ້ກໍເວົ້າສະເພາະທີ່ວ່າພວກທີ່ວ່າມັກລ່າເນາະ ຖ້າພວກບໍ່ມັກລ່າກໍຂໍໂທດຫຼາຍໆ. ອັນນີ້ຄືໝູ່ໃໝ່ອີກນີ້ ສາມສີ່ໂຕ ເຫັນບໍ່ ມັນຍ່າງເສີຍເລີຍ. ຂ້ອຍເຄີຍເຫັນອັນນ່າ ຄລິບທີ່ວ່າອອກມາ ຄລິບທີ່ຕະຫຼົກຫັ້ນນະ ອອກນຳຊອດບໍ່ ຫຼືອອກນຳຣີລ ຫຼືວ່າຕິກຕັອກຕ່າງໆ ເຫັນມາຫຼາຍໆບ່ອນຫັ້ນນະ. ມາໃກ້ໆມັນຊີ້ນະ ມັນໄລ່ຕອດເດ້ ມັນແຫບ ໄລ່ຕອດ ຫຼືວ່າໄລ່ແຫບມັນນະ. ບໍ່ວ່າເດັກນ້ອຍ ບໍ່ວ່າຜູ້ໃຫຍ່ ກາຍໄປ ມັນເຂົ້າມາໃກ້ໆມັນຊີ້ ມັນໄລ່ໂລດ. ແຕ່ວ່າມື້ນີ້ເຂົ້າມາບໍ່ເປັນຫຍັງ ນີ້ ເບິ່ງຊົງມັນຄືຢ້ານຂ້ອຍຊ້ຳ ມັນຍ່າງໜີຊ້ຳນີ້ ມັນບໍ່ໄດ້ຕໍ່ຕ້ານຫຍັງໝົດ. ແລ້ວຂ້ອຍກໍບໍ່ໄດ້ເຮັດຫຍັງໃຫ້ມັນ ແລ້ວມັນກໍຮູ້ວ່າຂ້ອຍບໍ່ເຮັດຫຍັງໃຫ້ມັນ. ອັນນີ້ກໍໄປຫາໝູ່ໃໝ່ອີກແລ້ວນີ້ ມີຫຼາຍ ຫຼາຍແທ້ຫຼາຍວ່ານະຢູ່ນີ້ນະ. ມັນກິນຕຳຫຍ້າ ຫຍ້າແພດນີ້ແຫຼະ. ໂຕໃຫຍ່ເດີອັນນີ້ ແຕ່ວ່າໂຕໃຫຍ່ໆມັນແທ້ໆນະ ຮອດ 20 ກວ່າພາວເດ້ 22 23 ພາວ ໂຕໃຫຍ່ມັນ ໂຕຜູ້ໃຫຍ່ໆມັນນະ. ແຕ່ວ່າຊຸດນີ້ມັນມີໂຕນ້ອຍ ໂຕນ້ອຍມັນເກີດຈາກຕອນເດືອນເມ ເດືອນຈູນມັນເກີດນະ. ເດືອນນີ້ເດືອນອົກໂທເບີ ຫຼືວ່າເດືອນຕຸລາຄົມເນາະ ມັນໃຫຍ່ສ່ຳນີ້. ແຕ່ວ່າເຮົາເບິ່ງກໍຫຼຸດໆກັນ ແຕ່ວ່າໂຕພໍ່ພັນແມ່ພັນມັນໃຫຍ່ ໂຕລູກມັນນ້ອຍລົງໜ້ອຍໜຶ່ງ ບໍ່ລື່ນກັນຫຼາຍ ແຕ່ວ່າປະມານຫົກເຈັດພາວ ໂຕນ້ອຍມັນນະ. ແຕ່ເຂົາຕ້ອງລົງ ແທນທີ່ເຂົາຈະບິນໄປ ອັນ ຖ້ຽວດຽວຮອດອາເມລິການະ ບໍ່ ເຂົາຕ້ອງລົງພັກຜ່ອນນະ ກິນຕໍ່ ຄັນບໍ່ກິນບໍ່ມີແຮງເດ້. ນີ້ຂ້ອຍກໍຍ່າງໄປເລື້ອຍໆນະ ເດີ່ນນີ້ກວ້າງຫຼາຍ ກວ້າງແທ້ກວ້າງວ່າເລີຍ ເປັນຈຸ້ມເປັນຈຸ້ມ. ກໍຖືວ່າເປັນໂອກາດດີສຳລັບຂ້ອຍ ທີ່ວ່າ ຫຼືວ່າພວກທ່ານທຸກຄົນທີ່ວ່າຕິດຕາມຮັບຊົມເນາະ ໄດ້ເຫັນໃກ້ໆ. ຕາມທຳມະດາເຮົາເຫັນແຕ່ບິນຢູ່ເທິງຟ້າພຸ້ນ ຮ້ອງຍໍໆຢູ່ເທິງຟ້າພຸ້ນ ເປັນຮູບຕົວວີນະ ແມ່ນເພິ່ນນີ້ແຫຼະ. ກໍເຂົ້າໃກ້ມັນຂະໜາດນີ້ນະ 2 ແມັດ 3 ແມັດນີ້ນະ. ຄັນເຮົາຢຸດມັນກໍຢຸດ ຄັນເຮົາຍ່າງຕໍ່ມັນກໍຍ່າງ. ໂອ້ຍ ມັນກໍຢ້ານເຮົາໜ້ອຍໜຶ່ງຫັ້ນນະ. ວ່າຢ້ານກໍບໍ່ແມ່ນເນາະ ມັນບໍ່ຄຸ້ນຄົນ. ແຕ່ມັນເຫັນ ແຕ່ມັນບໍ່ຄຸ້ນ ບໍ່ເຫັນຄົນມາໃກ້ຈັ່ງຊີ້. ສ່ວນມາກມີແຕ່ພວກເດັກນ້ອຍ ແຕ່ເດັກນ້ອຍເຂົາກໍບໍ່ຢາກມາອີກ ຢ້ານມັນແຫບຫັ້ນນະ ຢ້ານມັນໄລ່ຊອບຫັ້ນນະ. ຕ້ອງມີພໍ່ແມ່ເຂົາຢູ່ນຳ. ຫ່ານນີ້ຮູ້ຄວາມຂະໜາດ. ບໍ່ ມີສີ່ໂຕບັດນີ້. ກໍຖ່າຍກັບໄປກັບມາຢູ່ບ່ອນເກົ່ານີ້ແຫຼະ ແຕ່ມີຫຼາຍໝູ່. ອັນນີ້ກໍແມ່ນຈອກເນາະ ຈອກທີ່ວ່າເພິ່ນໃຊ້ແທນອັນເຕັກໂມສ. ຖ້າຜູ້ໃດສົນໃຈກໍກະລຸນາອັນສະແກນ ຫຼືວ່າເບິ່ງເຟສບຸກ ຕັດສະເວດີໄຊເນາະ. ອັນນີ້ກໍໝູ່ໜຶ່ງອີກແລ້ວນີ້. ບໍ່ອຶດ ຈັກຫຼາຍອີ່ຫຼີ. ແຕ່ຄິດວ່າມັນຢູ່ນີ້ບໍ່ດົນລະ ແຕ່ວ່າຄັນໜາວລົງມາປັບ ແປວ່າມັນໜີໂລດ. ມັນເປັນຫຍັງມັນໜີ? ມັນບໍ່ມີອັນກິນ ມັນໜີຫັ້ນນະ. ທີ່ຈິງມັນຢູ່ໄດ້. ຢູ່ບ້ານຂ້ອຍ ຂ້ອຍເຄີຍເຫັນນົກ ນົກກະຈອກ ນົກຈອກ ນົກນີ້ນະ ໂຕນ້ອຍໆນະ ມີຄົນເອົາອາຫານໃຫ້ມັນກິນ -20 30 ມັນຢູ່ຫັ້ນເສີຍ 40 ເອົາເຖິງຮອດ 50 ມັນຢູ່ຫັ້ນເສີຍ. ແຕ່ວ່າຄັນເອົາອາຫານອອກ ມັນບໍ່ຢູ່ລະ ມັນໄປລູກດຽວໂລດ ລົງໃຕ້ໂລດ. ອັນນີ້ມັນເປັນນ້ຳກ້ອນເຕັມໝົດນີ້ນະ ພຽງກົກຂາ ພຽງກົກຂາ ຕົວ ພຽງຫົວເຂົ່າ ຈັ່ງຊີ້ນະ ມັນເຮັດຫຍັງບໍ່ໄດ້ ກິນຫຍັງບໍ່ໄດ້. ຫຍ້າມັນກໍຕາຍເປັນສີ ໃບໄມ້ຕາຍໝົດ. ແຕ່ອັນນີ້ກໍໃກ້ນີ້ ເຫັນບໍ່ ໃບໄມ້ຫຼົ່ນບັກຫຼາຍ ໃບເມເປິນລີຟນະ ມັນຫຼົ່ນລົງໝົດນີ້ນະ ແຫ້ງໝົດແລ້ວ. ນີ້ກໍມາເຈີອີກສອງໂຕອີກບັດນີ້. ກັບບ່ອນເກົ່າອີກແລ້ວນີ້ນະ ມີຫຼາຍຂະໜາດ. ເພິ່ນວຽນມາຢູ່ນີ້ແຫຼະ. ເອົາ ເທົ່ານັ້ນເນາະ ທີ່ວ່າຂອບໃຈຫຼາຍໆ ສຳລັບຜູ້ທີ່ວ່າຮັບຊົມຕົ້ນຈົນຈົບ. ອັນນີ້ກໍອອກເດີນທາງກັບຄືນບ້ານ ປະມານເຄິ່ງຊົ່ວໂມງໄປນີ້. ເອົາ ຂອບໃຈ ບາຍບາຍ.